ສະບາຍດີທ່ານທີ່ນຳໃຊ້ຄອມພິວເຕີ. ມື້ນີ້ຂ້າພະເຈົ້າຊິມາແນະນຳການໃຊ້ດັອກ ເຂົາເອີ້ນວ່າ Word Doc ຢູ່ໃນ Google ເນາະ, ການພິມໂດຍໃຊ້ສຽງ. ກ່ອນອື່ນໃຫ້ເຂົ້າໄປທີ່ບຣາວເຊີ ບຣາວເຊີທີ່ສາມາດນຳໃຊ້ອິນເຕີເນັດໄດ້. ຂອງຂ້າພະເຈົ້າຈະເຂົ້າໄປທີ່ບຣາວເຊີແມັກຕັນເນາະ. ຈາກນັ້ນໃຫ້ທ່ານເຂົ້າໄປທີ່ Google ຫຼືວ່າ Google Gmail ເນາະ. ເຂົ້າມາແລ້ວໃຫ້ sign in ຕົງນີ້ ບ່ອນນີ້ sign in sign in ແລ້ວເຮົາມາເຂົ້າບ່ອນນີ້ເນາະ ບ່ອນການຕັ້ງຄ່າ ເລືອກຄຳວ່າ More ຈະເຫັນຄຳວ່າ Doc ດັບເບິນຄລິກເຂົ້າໄປ. ມັນຈະໂຊການສ້າງເອກະສານຂຶ້ນມາ ໃຫ້ຄລິກຄຳວ່າເອກະສານວ່າງເປົ່າ. ລໍຖ້າຈັກໜ້ອຍໜຶ່ງ ເພາະວ່າອິນເຕີເນັດຊ້າ. ຫຼັງຈາກນັ້ນເຮົາຈະໄດ້ໜ້າຕ່າງຄືກັນກັບໃນໂປຣແກຣມ Word ເນາະ. ໂຕນີ້ເປັນ Word ອອນລາຍເດີທ່ານຜູ້ຊົມ. ຕອນນີ້ເນັດຊ້າຫຼາຍ ກະລຸນາລໍຖ້າຈັກໜ້ອຍໜຶ່ງ. ຫຼັງຈາກເຂົ້າມາໜ້າຕ່າງສົມບູນແລ້ວເນາະ ໃຫ້ທ່ານກົດທີ່ຄຳວ່າ Tool ຈະສັງເກດເຫັນ Voice Typing ເນາະ ເປັນອຸປະກອນທີ່ວ່າເວລາເຮົາເວົ້າມັນຈະເລຄອດການພິມເຂົ້າໄປໃນໄຟລ໌ເອກະສານຂອງເຮົາເນາະ. ເຮົາມາລອງຫຼິ້ນກັບມັນລອງເບິ່ງ ຄລິກເຂົ້າໄປ ມັນຈະມີໄມ ຮູບໄມໂຄຣໂຟນຂຶ້ນມາ ໃຫ້ທ່ານສັງເກດເບິ່ງເນາະ. ໂຕນີ້ຈະເປັນພາສາອັງກິດ ໝາຍຄວາມວ່າທ່ານເປັນພິມເປັນອັງກິດ. ຖ້າຢາກພິມເປັນລາວ ພາສາລາວບ້ານເຮົາ ເຮົາກໍທຳການເລືອກພາສາ ລອງເລືອກເລື່ອນລົງມາ ເຮົາຈະເຫັນເລື່ອນລົງມາ ຫາເບິ່ງ ເຫັນເປັນພາສາລາວນະ ລອງພິມເປັນພາສາລາວ. ຖືວ່າການເລືອກການພິມຮຽບຮ້ອຍແລ້ວ ໃຫ້ເຮົາຄລິກໃສ່ບ່ອນນີ້ ໃຫ້ມີສີແດງຂຶ້ນ ຄລິກ ລອງເວົ້າເບິ່ງເນາະ. ລອງ ສະບາຍດີ ຂ້າພະເຈົ້າຊື່ ສະບາຍດີ ຂ້າພະເຈົ້າຊື່ ຖືວ່າຮຽບຮ້ອຍເນາະ. ແລ້ວລອງເປັນພາສາອື່ນ ເປັນພາສາຫວຽດເນາະ ເພາະວ່າຂ້າພະເຈົ້າກຳລັງມາສຶກສາຫວຽດນາມ ລອງເວົ້າພາສາຫວຽດລອງເບິ່ງ ລອງເປັນພາສາຫວຽດ. ເປັນພາສາຫວຽດເນາະ ເລີ່ມກັນເລີຍ. Xin chào, tôi tên là Nam. Bạn tên là gì? ລອງໃໝ່. Bạn tên là gì? ໂອເຄ ເອົາຕົວນີ້ກ່ອນເນາະ.